ະກໍກັບມາສູ່ໄລຍະທີສອງຂອງລາຍການກັນທ່ານຜູ້ຊົມ, ເຊິ່ງວ່າໃນໄລຍະນີ້ເຮົາຈະມີນາງແບບງາມໆຈາກສະໂມສອນສິນໄຊ ເພິ່ນມາໃສ່ຊຸດຜ້າໄໝຈາກຮ້ານຫັດຖະກຳແພງໄໝ, ເຊິ່ງວ່າທາງຮ້ານຂອງເພິ່ນນີ້ຈະມີຊຸດຜ້າໄໝແບບໃດທີ່ໂດດເດັ່ນຖືກໃຈທ່ານຜູ້ຊົມຫຼືບໍ່ນັ້ນ, ເອົາເປັນວ່າຕອນນີ້ເຮົາໄປຮັບຊົມພ້ອມໆກັນເລີຍ.ເປັນຈັ່ງໃດກັນແດ່ທ່ານຜູ້ຊົມ ເຫັນນາງແບບເພິ່ນໃສ່ຊຸດຜ້າໄໝງາມ